ກົດ 10 ຄັ້ງເລີຍເນາະທຸກຄົນ. ມັນຈະມີລຸ້ນດີ ຄືສະກິນ ຖ້າໄດ້ຄອດນີ້ໂອເຄເລີຍແຫຼະ. ໄດ້ຫຍັງວະ? ໜຶ່ງ ມາແລ້ວໜຶ່ງຕົວ ຄູຊິອອນ. ອຸ້ຍ ໄດ້ສະກິນອີປິກນານາວະນີ້. ໂອເຄ ສະຫວັດດີເນາະທຸກຄົນ. ສຳລັບຄລິບນີ້ກໍຈະມາທຳການສຸ່ມສະກິນ ຫຼືວ່າມາທຳການເປີດໂລງເກືອເນາະທຸກຄົນ. ໂຕນີ້ເປັນກາດ ຫຼືວ່າໂທເຄັນເຂົ້າມາລອບແລກສຳລັບ Mobile X Sanrio ເນາະທຸກຄົນ. ກໍຄືຈະມີສະກິນສີ່ໂຕທີ່ເຂົ້າມາເນາະທຸກຄົນ. ຫຼັກໆກະ ໂຕທີ່ນິຍົມແດ່ກໍໜ້າຈະມີຄອດກັບແອງເຈລາເນາະ, ສ່ວນຊາງເອີກັບຟໍລິນນີ້ຄືບໍ່ນິຍົມເລີຍເນາະ. ສ່ວນຟໍລິນແມ່ນກາຣັນຕີ 10 ຄັ້ງແລກໃນການສຸ່ມເນາະ. ຕອນນີ້ເຮົາມີແລ້ວ ໜ້າຈະໄດ້ສະກິນອີປິກແທນເນາະ. ໂອເຄ ຢ່າລືມເນາະ ສຳລັບເພື່ອນໆຄົນໃດຢາກເຕີມເກມ ກໍຄືທັກມາເຟສບຸກໂຕນີ້ເລີຍເນາະເພື່ອນໆ. ຊື້ຂາຍໄອດີກໍຄືກັນ ຈະມີເຟສບຸກກັບວັອດແອັບ ຕາມທີ່ຂຶ້ນເລີຍເນາະທຸກຄົນ. ລະວັງອາດຈະມີເຟສປອມ ແລະກໍເບີປອມເນາະ. ເບີຂອງອ້າຍກໍຄືຂຶ້ນຕາມນີ້ເລີຍເນາະ. ສາມາດທັກແຊັດແລ້ວຟັງສຽງໄດ້. ຖ້າເປັນເອັຟຊີອ້າຍຕ້ອງຈື່ສຽງເນາະທຸກຄົນ. ຢ່າລືມມາເຕີມເພັດນຳເຍີະໆເນາະທຸກຄົນ. ມາຕິດຕາມເຟສບຸກນຳ. ຖ້າຮອດໝື່ນແລ້ວຈະມີການແຈກເພັດແຈກໄອດີເນາະທຸກຄົນ. ທາງວັອດແອັບກໍສາມາດແຊັດໄດ້ເນາະທຸກຄົນ. ຊື້ຂາຍໄອດີ ເຕີມເພັດຄືເກົ່າ. ອັນນີ້ຄືເປັນເຊີບທົດລອງເນາະທຸກຄົນ. ເຮົາສາມາດເຮັດພາລະກິດ ແລ້ວກໍຮັບເອົາມາແລກເປັນເພັດໄດ້ແບບນີ້. ຕຶມ ແລກໄດ້ ຕຶມ. ຕອນນີ້ເຮົາຕ້ອງສຸ່ມໄປກ່ອນໜຶ່ງຄັ້ງນະທຸກຄົນ. ກິດຈະກຳນີ້ມັນຈະບິງໂກນະທຸກຄົນ, ຄ້າຍໆກັບເຄໂອເອັຟເລີຍ. ໄດ້ສະກິນບໍ່? ນຶກວ່າຈະໄດ້ສະກິນນະທຸກຄົນ. ເຮົາຕ້ອງໃສ່ເພັດນຳນະທຸກຄົນ. ດຽວເຮົາຈະກົດສຸ່ມ ຄັ້ງແລກມັນຈະລົດນະທຸກຄົນ, ຂອງວັນແມ່ນ 112 ເພັດ ແລ້ວກໍສຸ່ມ 10 ຄັ້ງ ແລ້ວກໍມັນຈະລົດນະທຸກຄົນ ຢູ່ທີ່ 1000 ນະທຸກຄົນ. ກະລົດແຄ່ຄັ້ງດຽວ. ໂອ້ໂຫ ໂຄດເກືອ ໂຄດເກືອ. ດຽວຈະໄດ້ກົດສອງຄັ້ງນະທຸກຄົນ. ຄັ້ງຕໍ່ໄປກໍຄືແມ່ນ 225 ເພັດເລີຍນະທຸກຄົນ. ບຶບ ແມ່ງໄດ້ສາມຄັ້ງລະ. ໂອເຄ ກົດຮັບ. ເພາະວ່າເຮົາຍັງເຕີມບໍ່ຄຸ້ມເນາະທຸກຄົນ. ນີ້ເຮົາຕ້ອງເຕີມ 250 ນະທຸກຄົນ. ນີ້ເຕີມ 250 ເຮົາກໍຈະໄດ້ມາອີກຫ້າກາດເນາະ. ດຽວເຮົາທຳການສຸ່ມໄປສາກ່ອນ. ກາຣັນຕີສະກິນອີປິກເນາະທຸກຄົນ ໃນ 10 ຄັ້ງ. ເຮົາສຸ່ມໄປແລ້ວສີ່ຄັ້ງເນາະທຸກຄົນ. ດຽວເຮົາຈະກົດ ໂຕນີ້ເຮົາມີ 10 ກົດ 10 ຄັ້ງເລີຍເນາະທຸກຄົນ. ມັນຈະມີລຸ້ນດີ ຄືສະກິນ ຖ້າໄດ້ຄອດນີ້ໂອເຄເລີຍແຫຼະ. ໄດ້ຫຍັງວະ? ໜຶ່ງ ມາແລ້ວໜຶ່ງຕົວ ຄູຊິອອນ. ອຸ້ຍ ໄດ້ສະກິນອີປິກນານາວະນີ້. ກໍຄືມັນຈະບິງໂກນະທຸກຄົນ, ມັນຕ້ອງບິງໂກສາມຄັ້ງມັນເຖິງຈະອອກເນາະ. ສຳລັບຄົນທີ່ຢາກໄດ້ຫັ້ນນະ ກໍຄືວິທີປະຢັດກໍສຸ່ມວັນລະຄັ້ງໄປນະທຸກຄົນ, ແລ້ວກໍກາດ ຫຼືວ່າໂທເຄັນມັນມາສອງລອບ ເຮົາກໍເຕີມເຂົ້າໄປນະທຸກຄົນ. ບຶບ ໄດ້ມາ ອຸ້ຍ ເບິດເລີຍເຫຼີ? ໝົດເລີຍເຫຼີ? ອໍ ແລກພວກນີ້ ພວກນີ້ເອົາມາແລກຫຍັງໄດ້ແດ່? ພວກນີ້ເຮົາແລກໄປແລ້ວ ໂຕນີ້ແລກໄປເບິດແລ້ວ. ໂອ້ໂຫ ໂຕນີ້ຍັງບໍ່ພໍທຸກຄົນ. ເຮົາສາມາດແລກໂທເຄັນພວກນີ້ກໍໄດ້ ຫຼືວ່າເອຟເຟັກ ຈະມີປະມານນີ້. ໂຕນີ້ຄືເຮົາເຕີມຕາມຈຳນວນນະທຸກຄົນ. ສຳລັບກິດຈະກຳນີ້ກໍບໍ່ມີຫຍັງມາກມາຍ. ກົດຮັບໄປ. ນີ້ກໍຄືໃນການສຸ່ມນະທຸກຄົນ, ຖ້າເຮົາສຸ່ມຮອດ 60 ເທື່ອ ເຮົາຈະໄດ້ສຸ່ມຟຣີອີກສອງເທື່ອ, ສຸ່ມຮອດ 80 ຈະໄດ້ສຸ່ມອີກສາມເທື່ອ. ກໍຄືກິດຈະກຳນີ້ມັນຈະມີໂທເຄັນມາສອງລອບນະທຸກຄົນ. ຖ້າຄົນໃດຢາກໄດ້ກໍຄືຕ້ອງສຸ່ມວັນລະຄັ້ງໜຶ່ງໄປ, ແລ້ວກໍມັນຈະລົດແຄ່ຄັ້ງດຽວທີ່ວ່າ 50% ນະທຸກຄົນ. ຈາກ 2000 ເພັດ ສຸ່ມ 10 ຄັ້ງ ມັນຈະລົດເຫຼືອ 1125 ນະທຸກຄົນ. ມັນໄດ້ແຄ່ຄັ້ງດຽວນະ. ອັນນີ້ອ້າຍຍັງຢູ່ເຊີບທົດລອງ ເພາະວ່າຍັງບໍ່ໄດ້ສະຫຼັບໄປເຊີບຫຼັກເລີຍນະທຸກຄົນ, ກໍເລີຍມາທຳການສຸ່ມໃຫ້ເບິ່ງ. ມັນເປັນກິດຈະກຳທີ່ບໍ່ໄດ້ຢາກໄດ້ປານໃດນະທຸກຄົນ, ກໍເລີຍໜ້າຈະບໍ່ໄດ້ເອົາດອກທຸກຄົນ. ໂອເຄ ຄລິບນີ້ກໍຂໍສັກສອງໄລນະທຸກຄົນ. ເພາະວ່າອັນນີ້ກໍຊ່ອງໃໝ່ຂອງເຮົາ ກໍເປັນຊ່ອງໂອເຄສະບາຍດີຄືເກົ່າ, ແຕ່ວ່າເປີດໃໝ່. ກິດຈະກຳໂຄດຫຼາຍເລີຍນະ ຢູ່ເຊີບທົດລອງໂຕນີ້ນະ, ກິດຈະກຳແຈກສະກິນຫັ້ນນະທຸກຄົນ, ຍັງໂຄດຫຼາຍເລີຍນະ. ເນີ້ຍ ແມ່ນເບິດເລີຍນະ. ເນີ້ຍ ອັນນີ້ຈະເຂົ້າອີກແລ້ວນະທຸກຄົນ, ດຽວມັນຈະເຂົ້າເຊີບຫຼັກນະທຸກຄົນ. ຄ້າຍໆ ມັນເຄີຍເຂົ້າແຕ່ລະປີນະ, ເປີດຖົງຂະໜົມຊ່ວຍເຫຼືອກັນ. ດຽວມັນເຂົ້າແລ້ວ ອາດຈະເຮັດຣີວິວອີກເທື່ອໜຶ່ງ ອັນນີ້ນະທຸກຄົນ. ປຶມໆໆ ບໍ່ແມ່ນສະກິນທີ່ໄດ້ເດ້, ແຄ່ກິດຈະກຳນະທຸກຄົນ. ໂອເຄ ຄລິບນີ້ກໍຈະມາປະມານນີ້ນະທຸກຄົນ. ຖ້າເພື່ອນໆຢາກໃຫ້ເຮັດຄລິບກ່ຽວກັບຫຍັງ ກໍຢ່າລືມຄອມເມັນເບິ່ງແດ່.